ອີຜີບ້າ ອີບໍ່ເຕັມ. ຂ້ອຍມີຊື່ສຽງຫຼາຍແລ້ວ ລົມນຳເຈົ້າບໍ່ໄດ້. ລາຍການໜູນາພາລົມ EP 3 ມື້ນີ້ໜູນາຈະພາທຸກຄົນນະມາເຈາະເລິກກັບຊີວິດອິນຟູຊື່ດັງ ທີ່ວ່າມີຜູ້ຕິດຕາມເກືອບ 2 ລ້ານຊັບ. ບອກເລີຍວ່າດຸເດັດເຜັດມັນແນ່ນອນມື້ນີ້. ສະບາຍດີ. ສະບາຍດີ. ກ່ອນອື່ນຢາກໃຫ້ນ້ອງນະແນະນຳໂຕກ່ອນ. ຊື່ນາງໜອມ ຢູ່ໃນໂຊຊຽວແມ່ນຊື່ເຈ້ໜອມຈຸກກະປົກມາກໆ. ໂອ້ ແມ່ນ. ຂໍຖາມແດ່ ຖິ່ນຖານບ້ານເກີດເປັນຄົນຢູ່ໃສ? ທຳອິດກະຢູ່ເມືອງບາດານ ແລ້ວກະເລີຍຍ້າຍໄປຢູ່ບ້ານນາໃໝ່ ເມືອງນ້ຳບາກ ແຂວງຫຼວງພະບາງ. ເຈົ້າ. ຕອນນີ້ໄດ້ອາຍຸຈັກປີແຫຼະ? 19 ປີ ເກີດປີ 2007 ແມ່ນ. ໂອ້ 2007 ໂອ້ 19 ປີ ກໍຖືວ່າເປັນນ້ອງເຮົາເຕີບເນາະ ເຮົາກໍອາຍຸ 23 ປີແລ້ວ. ມື້ນີ້ດີໃຈແຮງເນາະ ທີ່ແບບວ່ານ້ອງເພິ່ນຫັ້ນນະ ໄດ້ມາສຳພາດ ໄດ້ມາເຂົ້າຮ່ວມໃນລາຍການນ້ອຍໆຂອງເຮົາເນາະ ເປັນລາຍການໜູນາພາລົມ. ແມ່ນ ຮ້ອນພ້ອມ. ບໍ່ເປັນຫຍັງເນາະ ຈຸດເລີ່ມຕົ້ນຂອງເຮົາ. ຂໍຍິງຄຳຖາມແລກເລີຍ ຢາກຮູ້ວ່າຈຸດເລີ່ມຕົ້ນ ກ່ອນທີ່ຈະມີຊື່ສຽງ ແລ້ວກະເປັນທີ່ຮູ້ຈັກ ແລ້ວກະເປັນທີ່ຮັກຂອງຫຼາຍໆຄົນໃນສັງຄົມຈັ່ງຊີ້ນະ ໂດຍ ຈຸດເລີ່ມຕົ້ນຂອງນ້ອງຈັ່ງຊີ້ວ່າຊັ້ນຊະ ກ່ອນທີ່ຈະມາເປັນເຈ້ໜອມໃນມື້ນີ້. ອໍ ແຕ່ກີ້ນະ ແຕ່ກີ້ກະຊື່ໜອມ ແລ້ວບັດນີ້ນະ ໝູ່ມັກເອີ້ນວ່າເຈ້ ເຈ້ ຕອນນັ້ນກະທຸກແຮງ ແຕ່ກະຕອບໄປຕາມວາດ. ແລ້ວຕອນນີ້ໄດ້ລວຍບໍ່? ບໍ່. ອັນນະ ຕອນນັ້ນນະ ຄລິບໂຕນັ້ນຊິດັງແມ່ນຄລິບຮ້ອງເພງ. ໂອ້ ແລ້ວມື້ນັ້ນນະ ໄປງານບໍ່ຮູ້ວ່າມັນມີອັນນະ ເຂົາເຈົ້າລັກຖ່າຍ ລັກຖ່າຍແລ້ວຂ້ອຍເອົາໄປໂພສຊ່ອງຕາມວາດ ແລ້ວວິວມັນກະຂຶ້ນ. ແມ່ນ ແບບດັງຂຶ້ນເລີຍ. ຊິເວົ້າດັງກະບໍ່ດັງໃດ ເປັນນະ ແບບວິວມັນຂຶ້ນແລ້ວບັດນີ້ ແລ້ວຂ້ອຍອັດຄລິບລົງ ແລ້ວເຂົາເຈົ້າແບບ ຂ້ອຍຈັບຈຸດໄດ້ວ່າ ເຂົາເຈົ້ານະມັກແບບຕະຫຼົກໃດ ເວລາຂ້ອຍເວົ້ານີ້ເຂົາເຈົ້າມັກ ແລ້ວຍອດວິວຂຶ້ນ. ແລ້ວເວລາຂ້ອຍເຮັດສວຍໆນີ້ລົງແລ້ວຟີດມັນບໍ່ຂຶ້ນ. ຂ້ອຍກໍເລີຍເອົາເຮັດແບບຕະຫຼົກລົງເບິ່ງ ລອງເບິ່ງ ກໍເລີຍເຮັດຕະຫຼົກ ມັນກໍເລີຍແບບວິວຂຶ້ນ. ຖືວ່າເຮົາມາຖືກທາງແລ້ວ. ແບບວ່າ ຄືເຮົາວ່າເນາະ ສັງຄົມຊຸມນີ້ເນາະ ອັນໃດທີ່ມັນແບບຮູ້ສຶກຄິດຄຽດ ແບບຮູ້ສຶກແບບມັນບໍ່ຕະຫຼົກເຮຮານະ ເຂົາກໍຈະບໍ່ຄ່ອຍມັກ ເພາະວ່າຊີວິດໃນປັດຈຸບັນເນາະ ເຮົາເຮັດວຽກມາເມື່ອຍໆແລ້ວ ເຮົາກໍຢາກມາເບິ່ງສິ່ງທີ່ມັນແບບຕະຫຼົກໆ ເຮັດໃຫ້ເຮົາແບບຫົວໄດ້ເນາະ. ແມ່ນ. ເປັນຫຍັງຈຶ່ງຕ້ອງຢາກດັງ? ຂ້ອຍກໍບໍ່ຮູ້ວ່າຂ້ອຍດັງມາໄດ້ຈັ່ງໃດ ກໍຄືຂ້ອຍເວົ້າຫັ້ນແຫຼະ ຍອດວິວຂຶ້ນລະ ບັດນີ້ຄົນກໍຮູ້ຈັກ ແຕ່ຂ້ອຍນະບໍ່ເຄີຍອັນນະ ຄິດວ່າຂ້ອຍເປັນຄົນດັງໄດ້ນະ. ບໍ່ເຄີຍຄິດເນາະ. ແມ່ນ ບໍ່ເຄີຍຄິດວ່າຂ້ອຍເປັນດັງ ຂ້ອຍຄິດແຕ່ວ່າຂ້ອຍນະເປັນຄົນໜຶ່ງທີ່ມີຄົນຮູ້ຈັກຫຼາຍຊື່ໆ ແຕ່ບໍ່ໄດ້ແບບວ່າດັງ ແລະຂ້ອຍກໍສາມາດເຂົ້າໄດ້ຄົນປົກກະຕິເລີຍ. ບໍ່ແມ່ນວ່າ ຂ້ອຍມີຊື່ສຽງຫຼາຍແລ້ວ ຂ້ອຍຊິລົມນຳເຈົ້າບໍ່ໄດ້ ຂ້ອຍຊິແບບອັນນີ້ອັນນັ້ນຫັ້ນນະ. ແລ້ວບັດນີ້ເຄີຍຄິດບໍ່ວ່າໂຕເອງນະຊິມີຜູ້ຕິດຕາມເກືອບ 2 ລ້ານ? ກ່ອນອື່ນກໍຕ້ອງຂອບໃຈຜູ້ຕິດຕາມຫຼາຍໆ ກໍບໍ່ເຄີຍຄິດບໍ່ເຄີຍຝັນ ເຮົາກໍສູ້ມາແທ້ເອົາວ່າກວ່າຊິໄດ້ຜູ້ຕິດຕາມນະ. ແມ່ນໆ ແມ່ນ ດ້ວຍຈັກມັນຊິຕີລັງກາ ຍັງເຫຼືອແຕ່ລົງບາດານນີ້ ຄັນມີປະຕູນີ້ລົງໄປແລ້ວນີ້. ເຫັນເນາະ ຈາກຄລິບນ້ອງນີ້ ໂອ້ຍ ສາລະພັດເລີຍເດ້ ແບບເປັນເດັກນ້ອຍທີ່ແບບວ່າເກັ່ງຮອບດ້ານອີ່ຫຼີ ເຕະບານກໍໄດ້ ເຕະຕໍກໍເປັນ ຮ້ອງເພງກໍເປັນ ມີຫຍັງອີກແດ່ທີ່ເປັນນະ? ເຈົ້າເຖົ້າແກ່ຈີນ. ຄືແບບສາລະພັດເຈົ້າ ຕາມທີ່ວ່າໜູນາເຫັນຫັ້ນນະ ກໍເລີຍຮູ້ສຶກວ່າ ປ້າ ເດັກນ້ອຍຜູ້ນີ້ນະ ອາຍຸພຽງ 19 ປີ ເກັ່ງໄປໝົດ ເຮັດຫຍັງກໍເປັນໄປໝົດ ຂັບລົດນີ້ກໍເປັນ ຂະໜາດເຮົາ 23 ປີນີ້ເຈົ້າ. ເອົ້າ ເຂົາເຈົ້າວ່າບໍ່ເຊື່ອວ່າຂ້ອຍ 19 ປີເອີຍນະ. ແມ່ນ ເຂົາເຈົ້າວ່າບໍ່ວ່າແຕ່ລະປີຄືວ່າ 19 ປີຕະຫຼອດ. ແມ່ນ ເຂົາເຈົ້າວ່າຈັ່ງຊັ້ນ ແຕ່ມັນກໍຄືຄວາມຈິງ. ຄວາມຈິງເປັນສິ່ງທີ່ບໍ່ຕາຍເນາະ. ແມ່ນ. 19 ປີຈຸເຈົ້າ. ແລ້ວບັດນີ້ເວົ້າເລື່ອງເຖົ້າແກ່ຈີນຊະ ເປັນຈັ່ງໃດ? ບໍ່ຕ້ອງເວົ້າແບບເຖົ້າແກ່ຈີນນະ ລາວເປັນຜູ້ບ່າວຈີນນະ ຫາກໍໄດ້ 28 ປີ. ໂອ້ ອັນນີ້ນະເປັນຈັ່ງໃດ? ເປັນຄົນລົມບໍ ຫຼືແບບວ່າເປັນກິກ ຫຼືແບບວ່າເປັນແຟນຈັ່ງຊີ້ນະ? ຍັງບໍ່ຮູ້ອະນາຄົດຂ້າງໜ້າ ເພາະວ່າງູກັບຄົນມັນຢູ່ກັນນຳກັນບໍ່ໄດ້. ຢາກຖາມອີກນິດໜຶ່ງໄດ້ບໍ່ວ່າ ໄປຮູ້ຈັກກັນໄດ້ຈັ່ງໃດ? ອໍ ນັ້ນແຫຼະ ຈຸດເລີ່ມຕົ້ນ ຈຸດເລີ່ມຕົ້ນ. ຂ້ອຍມາວຽງເນາະ ແລ້ວກໍຢູ່ວຽງໄດ້ດົນແລ້ວ ແລ້ວບັດນີ້ລາວນະຈ້າງຂ້ອຍນະໄປຣີວິວຮ້ານ ແລ້ວມີຂ້ອຍໄປແບບສະເປັກເລີຍ ນີ້ແຫຼະເປັນພໍ່ຂອງລູກ ຂ້ອຍເວົ້າຫັ້ນນະ. ແລ້ວບັດນີ້ລາວກໍຈ້າງຂ້ອຍມາຣີວິວຕະຫຼອດຈົນກວ່າຮູ້ຈັກ. ຈ້າງຈົນຮອດປັດຈຸບັນນີ້ຕິ? ແມ່ນ. ປັດຈຸບັນບໍ່ໄດ້ຈ້າງເລີຍຕິ ຫຼືວ່າຈ້າງ? ຈ້າງ. ຄັກໆໆໆເນາະ ແບບວ່າເຮົາເອງກໍເປັນຄົນໜຶ່ງທີ່ວ່າຕິດຕາມໄດ້ ກໍມັກໃນຄູ່ຂອງນ້ອງແຮງຈັ່ງຊີ້ນະ. ລາວກໍເປັນ ເຮົາເອີ້ນວ່າບ່າວຈີນທີ່ແບບວ່າມັກເຮັດຄລິບວ່າຊັ້ນຊະ ຫາຍາກເດ້ຄົນທີ່ແບບມັກເຮັດຄລິບຈັ່ງຊີ້ເນາະ. ບັງຄັບ ບັງຄັບບໍ? ບັງຄັບບໍ ຫຼືວ່າອັນນີ້ເຕັມໃຈໂຕນີ້ນະ? ບໍ່ຮູ້ເດ້ ບາງມື້ກໍດ່າ ບາງມື້ກໍດີ. ຫາກະເຊື່ອຫັ້ນແຫຼະເນາະ ຄັນວ່າເຂົາບໍ່ຢາກເຮັດກັບເຮົາ ເຂົາກໍຄືຊິບໍ່ເຮັດ ແຕ່ເຂົາກໍຍັງເຮັດຄລິບເນາະ ຄລິບແຕ່ລະອັນກໍຄືແບບວ່າຕະຫຼົກແຮງຈັ່ງຊີ້ນະ. ແລ້ວກໍຢາກຖາມອີກ ຢາກຮູ້ວ່າທີ່ໄປທີ່ມາເປັນຫຍັງຈຶ່ງຕ້ອງຕັ້ງຊື່ວ່າເຈ້ໜອມຈຸກຳປົງມາກໆ ຈັ່ງຊີ້ນະ ຄືແບບຄ້າງຄາໃຈແຮງຈັ່ງຊີ້ນະ. ອັນນະ ຊື່ນີ້ນະ ຂ້ອຍກໍບໍ່ຮູ້ ຄືຂ້ອຍເວົ້າຫັ້ນແຫຼະ ແຕ່ກີ້ເນາະ ຂ້ອຍຢູ່ບ້ານເນາະ ຂ້ອຍໄປຮ້ອງເພງຕະຫຼອດ ແລ້ວຮ້ອງເພງຕະຫຼອດ ແລ້ວເຂົາເຈົ້າກໍຊິເບິ່ງວ່າເຮົາມີເງິນ ແຕ່ເຮົາທຸກແຮງຕອນນີ້ນະ. ແມ່ນ ເຮົາທຸກແຮງ ແລ້ວເຂົາເຈົ້າກໍເລີຍເອີ້ນວ່າເຈ້ ເຈ້ ເຈ້ ຊີ້ນະ ກໍເລີຍວ່າ ຊິຕັ້ງຊື່ເຟສນີ້ຂຶ້ນມາຊະວ່າເຈ້ໜອມ ແລ້ວບັດນີ້ເຮົາເປັນຄົນແບບເຮັດມາຍຸມາຍະ ແລ້ວມາຫຍັງກະຈຸກຳປົງມາກໆ ກໍເລີຍແຕ່ກີ້ເຮົາມັກເວົ້າແດ່ ກໍເລີຍວ່າຕັ້ງຊື່ເຈ້ໜອມຈຸກຳປົງມາກໆ ບໍ່ຄິດວ່າຊື່ໂຕນີ້ແຫຼະທີ່ຈະພາຂ້ອຍເກີດເປັນພະຍານາກຈົນຮອດມື້ນີ້ຫັ້ນນະ. ແລ້ວບັດນີ້ຈຸກຳປົງມາກໆນະ ມັນແປວ່າຫຍັງ? ມັນແປວ່າເຈັບຫົວຫຼາຍ ໆ. ໂອ້ ເຈັບຫົວຫຼາຍໆ ເພາະວ່າຊ່ອງເຮົານະຕ້ອງເປັນແບບຊ່ອງທີ່ເຈັບຫົວ. ແມ່ນ ກໍເລີຍເຮັດແບບວ່າໃຫ້ຫຼາຍໆຄົນນະຈື່ຈຳໃນນາມທີ່ວ່າເປັນເຈ້ນ້ອມຈຸກຳປຸມາກໆ ເຖິງວ່າໃນຕອນນີ້ເຮົາອາດຈະບໍ່ແມ່ນເຈ້. ແມ່ນ ເອີ້ນເຈ້ກໍໄດ້ ເອີ້ນນ້ອມກໍໄດ້. ທີ່ແທ້ນະ ເຈ້ນີ້ນະ ມັນບໍ່ໄດ້ແປແບບລວຍ ຫຼືວ່າ ເອົ້າ ເຮົາຄືເດັກນ້ອຍ ເຮົາຄືຕັ້ງເຈ້ນະ. ມັນເປັນຊື່ທີ່ເຂົາເຈົ້າຈື່ງ່າຍ. ແມ່ນໆໆ ມັນຈື່ງ່າຍ ແລ້ວກໍຄົນມັນຈົດຈຳໄດ້ງ່າຍນະ ກໍເລີຍຕັ້ງວ່າເຈ້ນ້ອມ. ທີ່ແທ້ນະ ເອີ້ນເຈ້ເອີ້ນນ້ອມກໍໄດ້. ແມ່ນ ທີ່ແທ້ເຮົາທຸກແຮງ. ແມ່ນ. ທ້າຍສຸດນີ້ເນາະ ກໍຄືຢາກໃຫ້ນ້ອງນ້ອມຫັ້ນນະ ລອງຝາກຂໍ້ຄິດດີໆ ໃນເລື່ອງການໃຊ້ຊີວິດໃນໄວອາຍຸ 19 ປີ. ເພາະວ່າໜູນາເອງກໍເຊື່ອວ່າຄົນທີ່ກຳລັງເບິ່ງລາຍການໜູນາພາລົມຈັ່ງຊີ້ນະ ມີໄວລຸ້ນທີ່ກຳລັງແບບວ່າສ້າງເນື້ອສ້າງໂຕ ຢາກໃຫ້ນ້ອງນ້ອມຫັ້ນນະ ລອງຝາກຂໍ້ຄິດເບິ່ງ. ອັນນີ້ນ້ອມກໍ ຄັນຜູ້ໃດທີ່ຍັງບໍ່ເລີ່ມຕົ້ນ ເລີ່ມຕົ້ນຕອນນີ້ເລີຍ ບໍ່ຊ້າຢ່າງແນ່ນອນ. ຄົນໃດທີ່ບໍ່ກ້າອອກກ້ອງ ບໍ່ກ້າເຮັດຄລິບ ເຮັດໄປເລີຍ ຫຼືວ່າເອົາໄອດອລຜູ້ໃດກໍໄດ້ມາເປັນຕົວຢ່າງ ແລ້ວກໍເຮັດຕາມເຂົາເຈົ້າເບິ່ງໄດ້ເລີຍ ບໍ່ເປັນຫຍັງໂຕນີ້ນະ. ຄັນເຮົາບໍ່ເລີ່ມມື້ນີ້ເຮົາກໍບໍ່ຮູ້ ແຕ່ຄັນເຮົາຊິເລີ່ມດັງນີ້ ມັນຈະມີມານຢູ່ແລ້ວ. ແມ່ນ ມັນຈະມີຄົນວ່າ ເອີ ອີຜີບ້າ ອີບໍ່ເຕັມ ອີອັນນີ້ນະ. ແມ່ນໆ. ພໍ ແມ່ນ ໃຫ້ຄິດຊະວ່າເຂົາບໍ່ໄດ້ມາຈ່າຍຄ່າໄຟຟ້າໃຫ້ເຮົາ. ມານປະຈົນນະມັນມີຫຼາຍແຮງ ແຕ່ຂໍຢ່າງດຽວກໍຄື ຄັນເຮົາດັງແລ້ວ ຄັນເຮົາຢູ່ໃນຈຸດທີ່ສູງແລ້ວ ບໍ່ຢາກໃຫ້ຢຽບຢ່ຳຄົນທີ່ເຂົາເຈົ້າກຳລັງຈະເຕີບໂຕ ຫຼືວ່າໃຊ້ຄຳເວົ້າໃຫ້ເຂົາເຈົ້າໝົດກຳລັງໃຈຫັ້ນນະ. ອັນນີ້ນະ ຂ້ອຍຂໍ ແມ່ນໆໆ ເດັກນ້ອຍທີ່ເຂົາເຈົ້າກຳລັງຊິຂຶ້ນມານີ້ ຂ້ອຍສູ້ແຮງ. ຂ້ອຍເຫັນຜູ້ໜຶ່ງທີ່ລາວເຮັດອັນນະ ຄລິບຄືຂ້ອຍຫັ້ນນະ. ແລ້ວເຂົາເຈົ້າວ່າ ເອີ ລາວຜູ້ນີ້ຄືວ່າເຮັດຄືເຈ້ນ້ອມ ເຈ້ນ້ອມ ເຂົາວ່າ ບໍ່ເປັນຫຍັງ ໃຫ້ລາວເຮັດເລີຍ. ໃຫ້ລາວເຮັດເລີຍ ລາວ ເບິ່ງ ແມ່ນ ຄື ໃຫ້ລາວເຮັດເລີຍ ຂ້ອຍບໍ່ເວົ້າຫຍັງໃດ. ລາວເຮັດແນວນັ້ນແຮງດີ. ແມ່ນເນາະ ແຮງລາວຫັ້ນນະ ຮູ້ຈັກລາວຫຼາຍຂຶ້ນ ໃຫ້ລາວມີງານຫຼາຍໆ ລ້ຽງຄອບຄົວໄດ້. ແມ່ນ ປອດໂປ່ງ ເລີດ. ຖືວ່າຄວາມຄິດ mindset ຂອງນ້ອງນ້ອມເນາະ ອາຍຸພຽງແຕ່ 19 ປີນະ ໂອ້ຍ ບອກເລີຍວ່າປະເສີດແຮງ. ໜູນາເຊື່ອວ່າໃຜທີ່ໄດ້ເບິ່ງ EP ນີ້ເນາະ ຈະໄດ້ຄວາມຮູ້ mindset ວິທີການທີ່ແບບເອີ້ນວ່າຈະໄປລົງມືເຮັດກັບຊີວິດຕົວເອງຢ່າງແນ່ນອນ. ແມ່ນ ຄືເຮົາວ່າແຫຼະ ຖ້າເຈົ້າຖ້າມື້ທີ່ເຈົ້າພ້ອມ ເຈົ້າຈະບໍ່ພ້ອມເນາະ. ແມ່ນໆໆ ຄືເຮົາຕ້ອງລົງມືເຮັດ ເຮົາຕ້ອງມີເປົ້າໝາຍ ແລະເຮົາຕ້ອງມີຄວາມຢາກ ຢາກທີ່ຈະເປັນ ແລະກະຢາກທີ່ຈະໄດ້. ເມື່ອເຮົາມີຄວາມຢາກປຶບ ເຮົາມີແຜນ ມີເປົ້າໝາຍ ແລະກະມີວິໄນຊີ້ນະ ລົງມືເຮັດໄປເຖາະ ບໍ່ຕ້ອງໄປສົນໃຈໃຜຈັ່ງຊີ້ເນາະ. ແມ່ນ ແຕ່ ແພງນະ ເອີຍນາ ເຮົາຕ້ອງຖາມວ່າເຮົານະມັກໃນດ້ານນີ້ບໍ່? ສຳຄັນເດ້ນີ້. ແມ່ນ ຄັນເຮົາມັກກໍຄືເຮົາໄປໄດ້ ຄັນເຮົາບໍ່ມັກກໍບໍ່ໄດ້. ເຮົາຕ້ອງລອງເບິ່ງກ່ອນ ຄັນເຮົາ ມັນມາຖືກທາງແລ້ວກໍໄປ ຄັນບໍ່ຖືກທາງແລ້ວກໍປ່ຽນທາງໃໝ່ ບໍ່ເປັນຫຍັງ ເລີ່ມມື້ອື່ນກໍໄດ້ ມື້ນີ້ນອນ ມື້ອື່ນເລີ່ມກໍໄດ້. ເນາະ ຈັ່ງໃດກໍຂອບໃຈນ້ອງນ້ອມເດີ ທີ່ແບບວ່າມາຮ່ວມອອກລາຍການນ້ອຍໆຂອງເຮົາຈັ່ງຊີ້ນະ ອົດໄປນຳກັນກ່ອນ ແລ້ວກໍຝາກທຸກຄົນນະ ຕິດຕາມ EP ຕອນຕໍ່ໄປນີ້ເດີ ວ່າໜູນານະຈະເອົາໃຜມານັ່ງລົມກັນແບບນີ້ ເພື່ອທີ່ຈະມາມອບຄວາມຮູ້ດີໆໃຫ້ກັບທຸກຄົນ.